ກາບທັກທາຍສະບາຍດີທຸກຄົນ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເດີເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ ອີກແລ້ວພີ່ນ້ອງເອີຍເນາະ. ເອົ້າ ມານັ່ງຢູ່ນີ້ເນາະ ຄລິບນີ້ກໍບໍ່ໄດ້ມີຫຍັງດອກພີ່ນ້ອງ ກໍມີເລື່ອງມາເວົ້າມາເລົ່າສູ່ຟັງພີ່ນ້ອງເອີຍເນາະ ມີເລື່ອງມາເວົ້າສູ່ຟັງເນາະ. ກະບໍ່ອ້ອມຄ້ອມເລີຍເດ້ທຸກຄົນ ບໍ່ອ້ອມບໍ່ຄ້ອມ ເວົ້າຕົງໆໂລດເນາະ ວ່າເຮົາເປັນຄົນເວົ້າຕົງຢູ່ແລ້ວເນາະ ມີຫຍັງກໍບໍ່ປິດບໍ່ອຳເນາະ. ກະເລື່ອງພະເອກ ແລະ ນາງເອກເພິ່ນເນາະ ແລ້ວມີເລື່ອງຫຍັງຊິເວົ້າສູ່ຟັງເດີພີ່ນ້ອງເດີ. ກະຄືຮູ້ໆເນາະ ຕອນນີ້ນັ້ນ ພະເອກນະ ເພິ່ນນະເດີນທາງໄປຢູ່ກັບຜູ້ໃຫຍ່ແລ້ວເນາະ ຜູ້ໃຫຍ່ໃຈບຸນ ເພິ່ນໄປໃຫ້ເຝົ້າສວນ ລ້ຽງງົວ ລ້ຽງເປັດ ລ້ຽງໄກ່ເນາະ ຢູ່ນຳເພິ່ນວ່າຊັ້ນຊະເນາະ. ແລະ ເພາະວ່າກໍຊິອອກມາເວົ້ານີ້ເນາະ ອາດຊິເປັນ FC ບໍ ຫຼືວ່າອາດຊິເປັນຄົນທີ່ບໍ່ມັກຂ້ອຍ ແລ້ວກະຊັງຂ້ອຍ ຫຼືວ່າເບິ່ງຄລິບບໍ່ຈົບ ຫຼືວ່າບໍ່ຮູ້ກົກປາຍສາເຫດ ມາຄອມເມັນວ່າ ອີສັງ ບາບກຳ ຜູ້ຫຼັກຜູ້ໃຫຍ່ເນາະ ຄວາມໝາຍວ່າເຖິງຂ້ອຍ ຜູ້ຫຼັກຜູ້ໃຫຍ່ຂ້ອຍນີ້ ບາບກຳວ່າຈັດງານແຕ່ງງານດອງໃຫ້ເຂົາແລ້ວ ເອົາເຂົາແຍກຈາກກັນ ວ່າຊັ້ນນາເນາະ. ມາ ດຽວຊິຕອບ ເພາະວ່າຂ້ອຍກະບໍ່ໄດ້ຢາກອັນນັ້ນດອກ ຢາກເຊີຍຢູ່ ແຕ່ວ່າມາເບິ່ງຄອມເມັນແລ້ວກະ ແບບວ່າ ຄືຊິບໍ່ເຂົ້າໃຈເລື່ອງລາວ ແຕ່ຄອມເມັນໄປແບບບໍ່ເບິ່ງຫຍັງເລີຍບໍ ຫຼືວ່າຈັ່ງໃດຫັ້ນນະ. ດຽວຊິເປີດຄລິບສຽງທີ່ຜູ້ໃຫຍ່ເພິ່ນສົ່ງມາຫາ ຫຼັງຈາກທີ່ວ່າເອົາພະເອກໄປຢູ່ນຳຫັ້ນເນາະ ທຸກຄົນເນາະ ຟັງນຳກັນເດີ. ໂດຍ ສະບາຍດີ ເອົາມາແລ້ວ ມາຫາຊື້ອັນຜ້າຫົ່ມບ່ອນນອນ ແລ້ວໃຫ້ເພິ່ນ. ນີ້ ອັນນີ້ບ່ອນຢູ່ບ່ອນນອນ ຜ້າຫົ່ມ ເສື່ອແມ່ນຫຍັງນີ້ ທີ່ວ່າເພິ່ນຊື້ໃຫ້ ເພິ່ນຊື້ໃຫ້ໃໝ່ເລີຍນີ້ ກອງຢູ່ນີ້ ເຫັນບໍ່ທຸກຄົນ? ມີໝອນ ມີຜ້າຫົ່ມ ມີເສື່ອ ມີຫຍັງນີ້ເດ້ເນາະ. ເອົາແຕ່ຜົວໄປກ່ອນ ເມຍຍັງບໍ່ທັນເອົາມາ ເບິ່ງກ່ອນວ່າລາວຊິຢູ່ໄດ້ສ່ຳໃດ. ສະບາຍດີ ມື້ນີ້ຫັ້ນລາວບໍ່ໄດ້ເຮັດວຽກ ອັນໃຫ້ລາວອັນເຮັດຕຽງນອນລາວ ມື້ວານນີ້ມາກະເຮັດຕຽງນອນ ມື້ນີ້ກະເຮັດຈົນຊິໝົດມື້ບໍ ຈັກໂມງກໍລາວອັນໃຊ້ລາວໄປອັນເຮັດວຽກຫັ້ນນະ ຈັກໂມງກໍ ອັນໃຊ້ອັນພໍ່ໃຫຍ່ເກດລາວໄປເຮັດວຽກຈັກໂມງກໍ ຕອນຂ້ອຍເຂົ້າສະຫວັນນະ 3-4 ໂມງຈັ່ງໃຫ້ລາວໄປເຮັດວຽກ. ໃຫ້ລາວແປງບ່ອນຢູ່ບ່ອນນອນລາວ ເພາະວ່າອັນໂຕນັ້ນຫາມັນເປັນປູນແລ້ວ ບໍ່ຢາກໃຫ້ລາວນອນອັນນັ້ນຫັ້ນນະ ບໍ່ຢາກໃຫ້ລາວນອນປູນ ກໍເລີຍວ່າໃຫ້ເຮັດຕຽງ ເພາະວ່າວຽກກັບອັນຊ່າງ ວຽກກັບຄົນລາວຫັ້ນ ເຂົາຢູ່ຄົນລະຫ້ອງ ແລະໃຫ້ລາວຢູ່ຫ້ອງໜຶ່ງ ບໍ່ຢາກໃຫ້ລາວໄປຢູ່ລວມກັບເຂົາ. ອັນຖືຢູ່ ເຫັນໂທເວົ້າກັບເມຍຢູ່ໄດ໋ແຕ່ລະມື້ ກະຊິບໍ່ເຫງົາປານໃດລະຫວາ ກິນເຂົ້າກະກິນນຳອັນລູກຂ້ອຍກັບອັນຄົນງານຫວຽດຫັ້ນ. ຄືເລື່ອງລາວມັນເປັນຈັ່ງຊີ້ເນາະ ເດີທຸກຄົນເດີ ຄືຜູ້ໃຫຍ່ເພິ່ນອະທິບາຍເວົ້າສູ່ຟັງນີ້ ຄືໄປຢູ່ນີ້ເພິ່ນເອົາແຕ່ຜົວໄປກ່ອນເນາະ ບໍ່ແມ່ນວ່າເພິ່ນນະຢາກພາກຢາກແຍກຜົວເມຍໃດ ບໍ່ແມ່ນໃດເນາະ. ຄັນຊິເວົ້າແບບນັ້ນກໍບໍ່ຖືກ ບໍ່ມີໃຜແຍກດອກເນາະ. ອັນນີ້ກະທຳອິດເພິ່ນວ່າຢາກເຮັດງານ ບ່າວເກດນີ້ຢາກເຮັດງານ ແລະ ມາຂໍຄວາມຊ່ວຍເຫຼືອໃນຫາງານໃຫ້ ພີ່ນ້ອງເອີຍເນາະ. ແຕ່ວ່າຂ້ອຍນະ ຢາກແບບວ່າງ່າຍໆວ່າ ຊ່ອຍມາຫຼາຍ ແລ້ວກໍແບບວ່າຊ່ອຍມາຫຼາຍ ແຕ່ວ່າຄອບຄົວຂອງລາວເນາະ ຄອບຄົວຂອງເມຍລາວນີ້ກະບໍ່ໄດ້ເຫັນໃນສິ່ງທີ່ຊ່ອຍຫັ້ນນະ ກໍເລີຍວ່າຢາກພໍ ແຕ່ວ່າບໍ່ຈັກຊິເພິ່ງໃຜ ລາວວ່າ ບໍ່ຈັກຊິເພິ່ງໃຜ. ຂ້ອຍກໍຖາມວ່າ ເອົ້າ ຢູ່ໄທເດ້ ເຈົ້າບໍ່ໄປບໍ່? ນ້ອງສາວເຈົ້າເດ້ຢູ່ໄທ ນ້ອງເມຍເຈົ້າຄືບໍ່ໃຫ້ເຂົາຫາງານໃຫ້? ກະບໍ່ມີເນາະ. ກໍເລີຍວ່າຢາກໃຫ້ອັນຫາໃຫ້ ເພິ່ນມາເວົ້າໃນຄລິບເດ້ ແລ້ວຜູ້ໃຫຍ່ເພິ່ນເຫັນບາດນີ້ ຜູ້ໃຫຍ່ທ່ານນີ້ນະ ເພິ່ນກໍຕິດຕໍ່ມາ ເພິ່ນຕິດຕໍ່ມາ ແລ້ວເປັນຫຍັງເພິ່ນຄືບໍ່ເອົາໄປພ້ອມກັນ? ກໍຍ້ອນວ່າເພິ່ນເອົາຜົວໄປກ່ອນ ຍ້ອນວ່າຢູ່ບໍ່ໄດ້ແລ້ວຈັ່ງກັບມາ ເພິ່ນວ່າເນາະ. ສ່ວນເມຍນີ້ເພິ່ນຊິພິຈາລະນາ ເພາະວ່າເມຍນີ້ຄັນເອົາໄປນຳນີ້ຢ້ານບັນຫາມັນຫຼາຍ ເພິ່ນວ່າ. ບໍ່ຕິເພິ່ນໃດພີ່ນ້ອງເນາະ ບໍ່ຕິເພິ່ນໃດ ຂະໜາດຢູ່ບ້ານນີ້ ເບິ່ງກວ່າຄືທຸກຄົນເຫັນໃນຄລິບຫັ້ນແຫຼະເນາະ. ແຕ່ຄືເວົ້າແຫຼະ ບັນຫາທີ່ມັນເກີດທຸກເລື່ອງທຸກຢ່າງມາກະ ຈັກຊິວ່າຈັ່ງໃດເນາະ ຄືທຸກຄົນຮູ້ເນາະ. ແລະ ຂ່າວລ່າສຸດ ຄືບໜ້າລ່າສຸດນີ້ແຫຼະ ຄືໄປກັບເພິ່ນຊື້ບ່ອນຢູ່ບ່ອນນອນອີ່ຫຍັງໃຫ້ໃໝ່ເບິດ. ເບິ່ງໃນຄວາມດີເພິ່ນນະ ເວົ້າຄືພະເອກເພິ່ນນີ້ໄປແຕ່ໂຕເລີຍ ພະເອກເພິ່ນນີ້ເນາະ ກິນຢູ່ນຳເພິ່ນ ກິນນຳລູກຊາຍເພິ່ນອີກເນາະ. ວຽກນີ້ກໍບໍ່ໄດ້ໜັກອີ່ຫຍັງເນາະ ຄຳວ່າຢູ່ບໍ່ໄດ້ກະບໍ່ຈັກສັງຊິວ່າ ເພິ່ນຊ່ອຍໄດ້ສ່ຳນີ້ແຫຼະຜູ້ໃຫຍ່ເນາະ. ເງິນເດືອນກະ 3-4 ລ້ານ 3 ລ້ານ 5 4 ລ້ານເນາະ. ລາວກໍຄືຊິດຸຢູ່ແຕ່ວ່າເນາະ. ສ່ວນເລື່ອງຂອງພະເອກ ຫຼືວ່າຂອງຜົວເດີ ອັນນີ້ເດີພີ່ນ້ອງ. ສ່ວນເລື່ອງຂອງເມຍບາດນີ້ພີ່ນ້ອງ ຫຼືວ່ານາງເອກເພິ່ນເນາະ ນາງໄອຜ້າແດງ. ສ່ວນນາງໄອບາດນີ້ ຕູ້ສິດຊິຂໍຖາມ FC ແລ້ວກໍທຸກຄົນເນາະ ວ່າຄວນຊິແບບໃດເນາະ. ມະນາວນີ້ ມະນາວເພາະວ່າເນາະ ນາງໄອ ນາງເອກຫັ້ນແຫຼະ ຄືມາເຮືອນຕູ້ສິດນີ້ ໄດ້ຢູ່ມື້ສາມສີ່ຫຼົບພີ່ນ້ອງເອີຍເນາະ. ຂ້ອຍກໍຈົນເມື່ອຍບອກເມື່ອຍເວົ້າ ແລ້ວກະອີ່ຕົນຢູ່ ແຕ່ວ່າຈັກຊິຊ່ອຍຈັ່ງໃດພີ່ນ້ອງເອີຍເນາະ. ຄັນປຽບທຽບກະ ນ້ຳມັນເຄີຍຂຶ້ນແຫຼະ ນ້ຳມັນບົກເນາະ. ຕອນນ້ຳຂຶ້ນແຫຼະ ຕອນນ້ຳມາກຫັ້ນນະ ຕອນຝົນຕົກ ປາຂຶ້ນກະບໍ່ຕັກເອົາ. ຕູ້ສິດກໍບອກຕະຫຼອດວ່າຕັກເອົາເດີ ກໍແນະນຳເບິດທຸກຢ່າງ ກັບສິ່ງດີໆ ບອກເບິດ ເບິດເດ້ ບອກພີ່ນ້ອງເອີຍ ແນະນຳທຸກຢ່າງ ຕັ້ງແຕ່ເທວະດາເພິ່ນທານໃຫ້ ແນະນຳທຸກຢ່າງ ຕັກເອົາເດີ ປາມັນຂຶ້ນ ມັນມີມື້ບົກໄດ໋ເນາະ. ກະຕອນທີ່ວ່າເພິ່ນກະຕັກແດ່ບໍ່ຕັກແດ່ ຕັກເອົາປານະ ຕອນນ້ຳຂຶ້ນນະພີ່ນ້ອງ ເຮົາກໍບໍ່ວ່າ ຊ້ຳບໍ່ນຳນີ້ນະ ມາຮ້າຍມາດ່າຄອບຄົວນາງເອກເນາະ ມາຮ້າຍມາດ່າເທວະດາ ຄືຜູ້ໃຫຍ່ເພິ່ນກໍຊິປຽບເໝືອນເທວະດາພຸ້ນແຫຼະເນາະ ພີ່ນ້ອງເອີຍເນາະ. ກໍມາບໍ່ພໍມົກພໍໃຈທັງຜູ້ແນະນຳ ຄືເທວະດາ ຄືຜູ້ໃຫຍ່ເນາະ ເທວະດາປຽບທຽບໃສ່ຜູ້ໃຫຍ່ ເພິ່ນແນະນຳຕົວໃດພີ່ນ້ອງ ແນະນຳຕົວວ່າ ເທວະດາເພິ່ນຢາກຊ່ອຍຢູ່ເນາະ ເພິ່ນຢາກທານນັ້ນທານນີ້ໃຫ້ ແຕ່ວ່າເພິ່ນວ່າຊິແກ້ໄຂຈັ່ງໃດກັບຊີ້ນ ຫຼືວ່າປາໂຕດຽວທີ່ມັນເນົ່າເບິດຂອງ ຄວນແກ້ໄຂກ່ອນບໍ່ ອອກກ່ອນບໍ່ຫັ້ນນະ. ກະບໍ່ມີການແກ້ໄຂຫຍັງເດ້ພີ່ນ້ອງ ກໍເລີຍ ເທວະດາເພິ່ນກໍເລີຍຢາກໄປທານໃນທາງອື່ນຫັ້ນນະເນາະ. ອັນນີ້ຍົກຕົວຢ່າງ ແລະ ກໍຊິຢາກຖາມ FC ນະທຸກຄົນເດ້ເນາະ ເພິ່ນມາມື້ນີ້ສອງມື້ແລ້ວເນາະ. ໂອ້ຍ ຕັ້ງແຕ່ກ່ອນມື້ພະເອກເພິ່ນຊິໄປທຳງານພຸ້ນແຫຼະໄປ ຄືມື້ນີ້ນີ້ສອງຫຼົບ ສາມຫຼົບ. ຕອນຕູ້ສິດຍັງບໍ່ໄດ້ປິ່ນອົງສີ ຕູ້ສິດຢູ່ເຮືອນກໍມາແລ້ວຫຼົບໜຶ່ງ ໂທມາກ່ອນ ໂທມາວ່າ ຂໍຮ້ອງ ຂໍຄວາມຊ່ວຍເຫຼືອ ຖ່າຍຄລິບເຮົາອີກແດ່ ເຮົາຂໍຮ້ອງຊ່ອຍອີກແດ່ ເນາະ. ແຕ່ວ່າຂ້ອຍບໍ່ໄດ້ຖ່າຍເດີຕອນເພິ່ນມາເນາະ ຄືເວົ້າແຫຼະ ຄືບໍ່ມີການຖ່າຍອີ່ຫຍັງເລີຍແຫຼະ ເພິ່ນມານະເນາະ. ກໍຍ້ອນວ່າເຮົາກະຢາກຫຼີກ ເຮົາກະເມື່ອຍຫັ້ນນະ ເວົ້າງ່າຍໆ ພີ່ນ້ອງ. ກໍຄືແບບວ່າ ຊ່ອຍແລ້ວກະມັນສຸດແຕ່ແນະນຳ ສຸດແຕ່ບອກ ສຸດ ຄືທຸກຄົນເຫັນທຸກຢ່າງທີ່ວ່າດີ ມັນເວົ້າບອກເບິດ ແຕ່ວ່າມັນບໍ່ມີຫຍັງດີຂຶ້ນຫັ້ນແຫຼະ. ກໍເລີຍຊ້ຳບໍ່ໜຳຄົນມາດ່າມາຊັງຂ້ອຍເນາະ ມາດ່າມາຮ້າຍມາຊັງ ແລ້ວກະບາງຄົນທີ່ຜູ້ເຮົາຊ່ອຍເຂົາຫັ້ນນະ ບາງຄົນຫັ້ນນະ ກໍມາບໍ່ພໍໃຈເຮົາອີກ ຮ້າຍຊັງດ່າເຮົາອີກ. ໂຕນີ້ແຫຼະໂຕຈັ່ງວ່າຢາກຢ່າຫັ້ນນະ ພີ່ນ້ອງເອີຍເນາະ. ກະອັນນີ້ເພິ່ນມາຂໍຮ້ອງເອງເດ້ເນາະ ມາຂໍຮ້ອງ ຖ່າຍແດ່ຈັ່ງຊີ້ ມາບອກກັບແມ່ຂ້ອຍ ບອກກັບເມຍຂ້ອຍ ແຕ່ແມ່ກັບເມຍຂ້ອຍກໍວ່າຂ້ອຍບໍ່ຖ່າຍແລ້ວເນາະ. ແລ້ວກະຄືຊ່ວງແລກກໍມີສຽງມາວ່າ ໂອ້ຍ ຄັນວ່າບໍ່ຖ່າຍ ອັນນີ້ໄດ້ຍິນມານະພີ່ນ້ອງ ມີຄົນເວົ້າສູ່ຟັງ ວ່າມີຄົນເວົ້າວ່າ ໂອ້ຍ ຕ້ອງໃຫ້ຂ້ອຍນີ້ໄປງໍ້ ຂ້ອຍນີ້ຕ້ອງໄປງໍ້ ເພາະວ່າຂ້ອຍນະເປັນຢູທູບເບີ ມັນບໍ່ມີບ່ອນຖ່າຍດອກ ມັນບໍ່ມີລາຍໄດ້ຫຍັງ ດຽວມັນກໍມາງໍ້ຫັ້ນນະ ຂ້ອຍໄດ້ຍິນມາ. ມັນບໍ່ມີທາງຖ່າຍດອກ ມັນຊິຖ່າຍ ມັນຊິເອົາລາຍໄດ້ມາແຕ່ໃສຊີ້ນະ. ແຕ່ຂ້ອຍຢາກບອກວ່າ ຕໍ່ໃຫ້ຂ້ອຍບໍ່ຖ່າຍບໍ່ຫຍັງ ຂ້ອຍໄປເຮັດ ຂ້ອຍກະມີມັນສະໝອງທີ່ໄປເຮັດແນວອື່ນ. ຖາມວ່າໄດ້ບໍ່ ຄັນຖ່າຍຫັ້ນຖ່າຍນີ້ກະໄດ້ ບໍ່ໄດ້ປະໝາດດອກ ໄດ້. ແຕ່ວ່າມັນກໍບໍ່ໄດ້ເຖິງຂັ້ນຫຼາຍ ຮອດແສນ 200,000 ບາດດອກເນາະ. ກໍຍ້ອນວ່າຢາກຊ່ອຍເອົາບຸນແດ່ທີ່ຜ່ານມາ ແລ້ວກໍມັນກໍຖ່າຍກໍໄດ້ຢູ່ ບໍ່ປະໝາດຄືກັນເນາະ. ແຕ່ວ່າຄົນທີ່ໄດ້ຫຼາຍກ່ອນນະ ກໍຄືຄົນທີ່ເຮົາໄປຖ່າຍ ຄືຄົນທີ່ໄດ້ຜົນປະໂຫຍດຫຼາຍທີ່ສຸດ ໄດ້ທຸກສິ່ງທຸກຢ່າງເນາະພີ່ນ້ອງ. ແຕ່ເຂົາເອົາບໍ່ເປັນ ຄືວ່າຫັ້ນແຫຼະເນາະ. ຖ້າເປັນເຮົານີ້ ໂອ້ຍ ຕໍ່ໃຫ້ຜູ້ໃຫຍ່ ຕໍ່ໃຫ້ຜູ້ທີ່ເຮົາໄປຖ່າຍເວົ້າຈັ່ງໃດ ເຮົາກະເຊີຍຢູ່ໃນໃຈ ມີຫຍັງກະຟັງ ມີແຕ່ຈ້າວແຕ່ໂດຍ ມີແຕ່ນົບມືຂອບໃຈ ເບິດຊ່ຳນັ້ນ ພີ່ນ້ອງເອີຍເນາະ. ສິ່ງທີ່ເຮົາຄວນເຮັດຫັ້ນນະ ບໍ່ຈຳເປັນຕ້ອງໄປຕອບໂຕ້ອີ່ຫຍັງ ບໍ່ຈຳເປັນຕ້ອງໄປເວົ້າໄປຖຽງໄປຕໍ່ຕ້ານມາຫຍັງເພິ່ນ ເພາະວ່າເຮົາມັນບໍ່ມີຄວາມສາມາດ ເຮົາບໍ່ມີປັນຍາແລ້ວແຫຼະ. ສົມມຸດວ່າເຮົາມີລູກ ມີຄອບ ເຮົາບໍ່ມີປັນຍາຊ່ອຍຄອບຄົວ ເຮົາບໍ່ມີປັນຍາເຮັດໃຫ້ລູກເຮົາໄດ້ ເຮັດໃຫ້ລູກເຮົາມີ ແຕ່ມີຄົນມາຊ່ອຍລູກເຕົ້າເຮົານີ້ ບ້າ ຍໍມືນົບ ຖ້າເປັນຂ້ອຍນະ. ແລ້ວກໍມີ ຄືເວົ້າຫັ້ນແຫຼະ ຄືຂ້ອຍເວົ້ານະ ມີຫາງສຽງມາວ່າ ດຽວກັບໄປງໍ້ ດຽວກໍ ຂ້ອຍຢາກບອກວ່າ ຕໍ່ໃຫ້ຂ້ອຍບໍ່ຖ່າຍຄລິບເນາະ ຂ້ອຍກະ ຫຼືວ່າຖ້າຂ້ອຍຢາກຖ່າຍ ຂ້ອຍຢາກໄປແບບເກົ່າຂ້ອຍ ມັນກໍບໍ່ອຶດບ່ອນຊິຖ່າຍນະພີ່ນ້ອງ ບໍ່ອຶດເນາະ. ອັນນີ້ຄືຂ້ອຍອອກມາຮັກສາດູແລຄອບຄົວ ແລ້ວກະເຮັດວຽກເຮັດທຸລະກິດຂ້ອຍຫັ້ນນະພີ່ນ້ອງເນາະ. ທີແລກກະຄິດວ່າຢູ່ໃກ້ກໍເລີຍຢາກຊ່ອຍໄປນຳຫັ້ນນະເນາະ. ເພາະວ່ານາງເອກເພິ່ນມານີ້ສອງເທື່ອເນາະ ແຕ່ວ່າຂ້ອຍບໍ່ຖ່າຍ ຂ້ອຍຖາມເດີພີ່ນ້ອງ ຂ້ອຍຖາມວ່າເຈົ້າມາຫຍັງ ມີຈຸດປະສົງຫຍັງມາຫາຂ້ອຍ? ເພິ່ນກໍບອກວ່າ ເຮົາມາຂໍຮ້ອງນີ້ແຫຼະອ້າຍເອີຍ ເພິ່ນເວົ້າຫັ້ນນະ ເຮົາມາຂໍຮ້ອງ ເຮົາຢາກໃຫ້ເຈົ້າຖ່າຍເຮົາອີກແດ່ຄືຕະກີ້ ຊ່ວຍເຮົາແດ່ ເພິ່ນວ່າຊັ້ນເນາະ. ແລ້ວເພິ່ນກໍເອົາໜໍ່ໄມ້ນະມາຕ້ອນຂ້ອຍ ແຕ່ວ່າຂ້ອຍກໍບໍ່ໄດ້ເອົາພີ່ນ້ອງ ຂ້ອຍວ່າ ຂອບໃຈ ຈຸເຈົ້າ ເຈົ້າເອົາໄວ້ກິນຊາເນາະ ເຈົ້າເອົາໄວ້ກິນຊາ ຂ້ອຍວ່າ. ເພິ່ນກໍມານັ່ງເຝົ້າຂ້ອຍເຫິງເຕີບໄດ໋ພີ່ນ້ອງເອີຍ ຢູ່ໜ້າໂຮງສີເນາະ. ຂ້ອຍກໍຖາມວ່າ ເອົາ ຄືບໍ່ໄປທຳງານນຳຜົວ? ຢາກໄປຢູ່ ແຕ່ຜູ້ໃຫຍ່ເພິ່ນຍັງບໍ່ອະນຸຍາດໃຫ້ໄປ ເພິ່ນໃຫ້ຜົວໄປກ່ອນ ເພິ່ນຊິເບິ່ງວ່າຜົວຢູ່ໄດ້ບໍ່ ຄັນຜົວຢູ່ໄດ້ຈັ່ງວ່າກັນ ເພິ່ນວ່າ. ຂ້ອຍກໍເຂົ້າໃຈຜູ້ໃຫຍ່ເດ້ພີ່ນ້ອງເອີຍເນາະ ເພິ່ນກໍຮູ້ເລື່ອງລາວມັນເປັນຈັ່ງໃດ ເພາະວ່າຜູ້ໃຫຍ່ເພິ່ນກໍເບິ່ງຂ້ອຍຖ່າຍຄລິບ ເພິ່ນຕິດຕໍ່ມາງານກໍຍ້ອນວ່າເພິ່ນເບິ່ງຄລິບຂ້ອຍ ແຕ່ວ່າບໍ່ກ່ຽວກັບຂ້ອຍເດີ ບໍ່ແມ່ນວ່າຂ້ອຍໄປຂໍຮ້ອງຜູ້ໃຫຍ່ໃຫ້ຮັບເອົາໄດ໋. ອັນນີ້ຂຶ້ນກັບຜູ້ໃຫຍ່ເປັນຄົນຕັດສິນເດີ ບໍ່ໄດ້ກ່ຽວກັບຂ້ອຍ ພີ່ນ້ອງເອີຍເນາະ. ເພາະວ່າສ່ວນທີ່ຂ້ອຍຊ່ອຍຖືວ່າມັນເບິດເວລາແລ້ວ ພີ່ນ້ອງ ວ່າຊັ້ນຊະ ມັນເບິດເວລາແລ້ວເນາະ. ມັນເບິດເວລາແລ້ວ ນ້ຳມັນບົກແລ້ວ ເວົ້າງ່າຍໆຊະເນາະ. ກໍບໍ່ຈັກຊິວ່າຈັ່ງໃດ ແລະ ຕໍ່ອີກກ່ອນພີ່ນ້ອງ. ຂ້ອຍຖາມວ່າຈະມາຈຸດປະສົງຫຍັງ ເພິ່ນວ່າຢາກໃຫ້ຖ່າຍຄລິບອີກ ຢາກໃຫ້ຊ່ອຍໃສ່ຖ່າຍຄລິບອີກແດ່ ເພິ່ນວ່າ. ແລ້ວກະເຮົາຢາກອອກເຮືອນ ເອົ້າ ຂ້ອຍກະຖາມວ່າ ເອົ້າ ເຈົ້າຢາກອອກເຮືອນ ເຈົ້າກະອອກໂລດແລ້ວ ອັນເຈົ້າຊິມາຫາຂ້ອຍເຮັດຫຍັງ? ເຈົ້າກະລົມກັບຄອບຄົວເຈົ້າພຸ້ນແລ້ວ ເພາະວ່າສຸດທ້າຍແລ້ວເຈົ້າກະບໍ່ວິດຄອບຄົວເຈົ້າຄືເກົ່າເນາະ. ເພາະວ່າທີແລກຜູ້ໃຫຍ່ໃຫ້ທາງອອກໃຫ້ແລ້ວເດ້ພີ່ນ້ອງ ທີແລກຜູ້ໃຫຍ່ຫາທາງອອກໃຫ້ໄດ໋ ຕອນວ່າຖືກໄລ່ອອກ ທັງຜົວທັງເມຍຖືກໄລ່ອອກແຕ່ເຮືອນ ຜູ້ໃຫຍ່ກະອອກໄປເຮັດນາຕ່າງຫາກແມ້ເນາະ. ຜູ້ໃຫຍ່ເດ້ ເພິ່ນແນະນຳວ່າໃຫ້ອອກຈາກຫັ້ນ ໃຫ້ອອກເຮືອນ ເວົ້າງ່າຍໆຊະເນາະ ບໍ່ແມ່ນວ່າໃຫ້ຜິດຖຽງກັນ ແຄ່ອອກເຮືອນໄປສ້າງເອງພວກເຈົ້າເນາະ ສ້າງສາເອງພວກເຈົ້ານີ້ ເອົາໄປໂລດ ລົດຖອກລົດໄຖ ເອົາໄປເຮັດ ເພິ່ນວ່າເນາະ. ແຕ່ວ່າເພິ່ນບໍ່ໃຫ້ ຖ້າຍັງຢູ່ກັບຄອບຄົວ ເວົ້າຕົງໆແບບຊີ້ໂລດໄດ໋ ເພິ່ນວ່າ. ແຕ່ ນະ ຕອນນັ້ນ ແລະ ຄຳຕອບທີ່ໄດ້ກໍວ່າ ຊັ້ນກະຢ່າແຫຼະ ນາງເອກວ່າ ຊັ້ນກະຢ່າແຫຼະ ຂ້ອຍຊິຢູ່ນຳຄອບຄົວຂ້ອຍ ນຳແມ່ຂ້ອຍ ຂ້ອຍປະຄອບຄົວແມ່ຂ້ອຍບໍ່ໄດ້ເນາະ ເພິ່ນກໍເວົ້າຊີ້. ບັດຜູ້ຜົວພະເອກກໍວ່າ ຄັນເມຍຂ້ອຍບໍ່ໄປ ຂ້ອຍກໍບໍ່ໄປ ຂ້ອຍກໍປະເມຍຂ້ອຍບໍ່ໄດ້ເນາະ. ແຕ່ຕໍ່ມາອີກ ບາດນີ້ວ່າຊິເມືອບ້ານເນາະ ເມືອບ້ານກໍຄັກແນ່ເນາະ ວ່າໄລ່ແລ້ວເມືອບ້ານແລ້ວ ບາດນີ້ເມືອບ້ານ ບໍ່ມີຄ່າລົດ ຢາກໄດ້ເງິນ ຢາກຂໍເງິນເມືອ. ພໍດີບາດນີ້ຜູ້ຫຼັກຜູ້ໃຫຍ່ຄືຮູ້ຫັ້ນແຫຼະທຸກຄົນ ສ່ວນເງິນທີ່ຊື້ລົດໄຖມັນມີຫຼາຍຄົນ ເພິ່ນຫຼາຍຄົນອອກເນາະ ກໍແຍກອອກແລ້ວບາດນີ້ ມອບໃຫ້ 3 ລ້ານ ແລ້ວກໍແຍກເງິນແຍກຄຳອອກເລີຍ ກໍເບິດ ຖືວ່າເບິດສິດແລ້ວບາດນີ້ພີ່ນ້ອງ ເບິດສິດ ຖືວ່າເບິດສິດໃນການທີ່ເລື່ອງລົດຫັ້ນເນາະ. ແຕ່ວ່າຄັນໄປທີແລກ ຕັ້ງແຕ່ເພິ່ນແນະນຳທີແລກວ່າໃຫ້ໄປເຮັດຕ່າງຫາກ ຕູບມີຫຍັງເພິ່ນກໍຊິປຸກໃຫ້ ຖຽງໄຮ່ຖຽງນາ ເຂົ້ານ້ຳເນາະ ບໍ່ມີກໍເພິ່ນກໍຊິຊື້ໃຫ້ກິນກ່ອນທຳອິດຫັ້ນນາ. ກະເພິ່ນກໍບໍ່ຟັງໃນສິ່ງທີ່ຜູ້ໃຫຍ່ແນະນຳ ຄ້າຍໆວ່າຜູ້ໃຫຍ່ໄປ ຢ້ານຄິດວ່າແນະນຳໃຫ້ວ່າແຕກແຍກຄອບຄົວບໍ ໃຫ້ໜີຈາກແມ່ບໍ ທີ່ຈິງບໍ່ແມ່ນ ຂອງວ່າຢູ່ບໍ່ໄດ້ເນາະ ຖືກພໍ່ຖືກແມ່ ຖືກແມ່ຖືກນ້ອງຖືກນຸ່ງໄລ່ກະອອກຢູ່ຕ່າງຫາກຊັ້ນແຫຼະ. ບັດແລ້ວກໍເວົ້າກັບໄປກັບມາແຫຼະ ຄື ມັນກໍເລີຍເບິດເວລານະພີ່ນ້ອງເນາະ. ກໍເສຍດາຍແທນເພິ່ນຢູ່ໃດ໋ ແຕ່ວ່າບໍ່ໄດ້ຮ້າຍໄດ້ຄຽດຫຍັງ ແຄ່ເວົ້າສູ່ກັນຟັງ ແລະກໍຄືເພິ່ນມານັ້ນແຫຼະວ່າ ເຈົ້າຍັງຊິປຸກຕູບໃຫ້ບໍ່? ເພິ່ນມາເວົ້າມື້ເວັນນີ້ນະ ເຈົ້າຊິປຸກຕູບ ປຸກຕູບໃຫ້ເຮົາແດ່ ເຮົາຢາກອອກໄປຢູ່ຕ່າງຫາກກັບຜົວເຮົາ. ເອົ້າ ຜົວແນວໃດວ່າຜົວໄປທຳງານແລ້ວວະເນາະ ຜູ້ໃຫຍ່ຮັບເອົາໄປທຳງານແຫຼະ ແລະກະຍາມນາມັນກະວິດແຫຼະ ຊຸມເຈົ້າຊິເຮັດຈັ່ງໃດ ຊຸມເຈົ້າຊິອອກໄປ ຂ້ອຍລອງຖາມໄປຊື່ນະເນາະ. ຄັນວ່າຄັນປຸກຕູບໃຫ້ກະຊິກັບມາຢູ່ຄືນ ແຕ່ຂ້ອຍກໍວ່າ ຂ້ອຍບໍ່ໄດ້ວ່າອັນນັ້ນດອກພີ່ນ້ອງ ຂ້ອຍວ່າບໍ່ໄດ້ຊ່ອຍດອກ ເພາະວ່າຖ້າຢາກອອກກໍອອກໂລດແລ້ວ ຊຸມເຈົ້າກໍປຶກສາກັນເອງ ອອກໂລດ ຊຸມເຈົ້າຊິຢູ່ໃສກໍຢູ່ ຂ້ອຍບໍ່ຮູ້ຈັກນຳຊຸມເຈົ້າເດີ ເພາະວ່າຂ້ອຍເບິດວາລະ ເບິດໜ້າທີ່ແລ້ວໃນການຊ່ວຍເຫຼືອເຈົ້າ. ອີກຢ່າງ ຂ້ອຍວ່າເນາະ ອີກຢ່າງ ທາງຄອບຄົວເພິ່ນນະນະ ຄອບຄົວນາງເອກນະວ່າ ຖ້າວ່າຂ້ອຍກັບເອື້ອຍກຶມເນາະ ເອື້ອຍຂ້ອຍອັນສາວກຶມນະ ກັບຕູ້ຄຳ ພີ່ນ້ອງ ບໍ່ເຂົ້າໄປວຸ່ນວາຍ ບໍ່ເຂົ້າໄປຖ່າຍຄລິບ ແຕ່ທີແລກ ຫຼືວ່າຕອນເຖິງປັດຈຸບັນນີ້ ປານນີ້ໄດ້ເຮືອນໄດ້ລົດເບິດແລ້ວ ເພາະວ່າມີຢູທູບເບີຊິເຂົ້າໄປຖ່າຍຢູ່ ທີມງານອື່ນ ແຕ່ບໍ່ແມ່ນທີມງານຂ້ອຍ ແລະເປັນຍ້ອນຂ້ອຍວ່າຊັ້ນເດ ຖ້າບໍ່ມີພວກຂ້ອຍນີ້ ເຂົາຊ່ອຍແລ້ວ ໄດ້ເຮືອນໄດ້ລົດແລ້ວ ກໍເລີຍວ່າ ໂອເຄ ຂ້ອຍກໍບອກເພິ່ນເດ້ ຄອບຄົວຈະເວົ້າຈັ່ງຊີ້ຢູ່ເດ້ ກະຕໍ່ໄປເຮົາກໍບໍ່ເຂົ້າໄປຫຍຸ້ງ ກໍໃຫ້ຄົນອື່ນຊ່ອຍຊະເນາະ ບໍ່ໄດ້ຫ້າມເດ້ພີ່ນ້ອງ ຊ່ອຍໂລດ ໃຫ້ຊ່ອຍໂລດ ຍາດຕິພີ່ນ້ອງເຈົ້າເດ້ວ່າ ຂ້ອຍກໍບອກຊີ້ໄດ໋ ກໍບໍ່ໄດ້ຂາຍ ບໍ່ໄດ້ຢ້ານລື່ນຢ້ານເຫຼືອຫຍັງ ມີຫຍັງໄດ໋ພີ່ນ້ອງ ຄືທີ່ຜ່ານມາກໍເຮົາຊ່ອຍ ບໍ່ໄດ້ຕ້ອງການຫຍັງອີ່ຫຼີເດ້ ຊ່ອຍແບບ ເຈົ້າມາຫາຂໍຄວາມຊ່ວຍເຫຼືອຂ້ອຍ ຂ້ອຍກໍເປັນຄົນທີ່ວ່າ ຄືຂ້ອຍນີ້ເຮັດຄລິບຢູທູບຊ່ວຍເຫຼືອຄົນຢູ່ແລ້ວ ແລະ ຄົນບ້ານຕົວເອງ ຄົນທາງອື່ນເຮົາກໍຍັງຊ່ອຍ ບ້ານຕົວເອງ ຊ່ອຍກໍຊິເສຍຫາຍຫຍັງ ຄວາມຄິດເຮົາທຳອິດຫັ້ນນະ ເຮົາຈັ່ງຊ່ອຍ ກໍຄິດວ່າບໍ່ມີພິດມີໄພຫຍັງຫັ້ນນະເນາະ ແຕ່ແລກຫັ້ນແຫຼະພີ່ນ້ອງເນາະ ແຕ່ແລກຫັ້ນແຫຼະ ກໍເລີຍໄດ້ຍິນແບບນັ້ນ ໄດ້ຍິນວ່າ ເປັນຍ້ອນຂ້ອຍ ເປັນຍ້ອນເອື້ອຍຂ້ອຍ ຈັ່ງຊັ້ນຈັ່ງຊີ້ ວ່າຍາດພີ່ນ້ອງເຂົາກໍວ່າຊິຊ່ອຍຢູ່ ຊິພາໄປຊ່ອຍເປັນຫຍັງຢູ່ ກໍເລີຍວ່າໄດ້ຍິນແບບນີ້ແລ້ວ ເອົາເລີຍ ຜູ້ໃດຢາກຊ່ອຍກໍຊ່ອຍເລີຍ ຊ່ອຍເບິດຕາມສະບາຍ ບໍ່ໄດ້ວ່າຫຍັງເນາະ. ຫັ້ນແຫຼະ ຂ້ອຍກໍເລີຍບອກວ່າ ເອົ້າ ໃຊ່ວ່າຄອບຄົວເຈົ້າ ແມ່ເຈົ້າຊິອັນນັ້ນຢູ່ ເພິ່ນກໍເລີຍບອກຂ້ອຍຢູ່ໃນອັນໜ້າເຮືອນເພິ່ນມາເຊົ້ານີ້ ຂ້ອຍນັ່ງຖາມຫັ້ນນະ ຂ້ອຍບໍ່ໄດ້ຖ່າຍຄລິບ ຂ້ອຍນັ່ງຖາມເອົາວ່າ ໂອ້ຍ ບໍ່ມີໃຜຖ່າຍດອກ ເພິ່ນວ່າ ເຂົາບໍ່ຖ່າຍແລ້ວ ໄປຫາເຂົາກໍບໍ່ໄດ້ເວົ້າຫຍັງ ເຂົາບໍ່ຖ່າຍ ວ່າຊັ້ນ. ອັນນີ້ຈາກປາກເພິ່ນນະ ຂ້ອຍກໍ ຖ່າຍບໍ່ຖ່າຍກໍບໍ່ຈັກແຫຼະ ຂ້ອຍກໍບໍ່ຈັກ ເຈົ້າກໍໄປຖາມຄອບຄົວເຈົ້າ ເຈົ້າກໍປຶກສາເອົາ ອັນໃດກໍບໍ່ວິດກັນດອກ ຄອບຄົວເຈົ້ານັ້ນວ່າເນາະ. ກະສອງລົບພີ່ນ້ອງເອີຍເນາະ ສອງສາມລົບເນາະ ກັບອີກຢ່າງຄືເວົ້າແຫຼະ ຄືຄຳສຸພາສິດເພິ່ນວ່າແລ້ວກະ FC ຜູ້ຫຼັກຜູ້ໃຫຍ່ເພິ່ນກະ ເຂົາກະວ່າ ເພິ່ນກະວ່າ ຄຳສຸພາສິດວ່າ ເຈັບແລ້ວຈຳນະ ເຂົາວ່າຄົນ ພີ່ນ້ອງເອີຍເນາະ ເຈັບແລ້ວທົນນະ ເຂົາວ່າຄວາຍເນາະ. ອັນນີ້ຄຳສຸພາສິດນະນະ ຄຳວ່າເຮົາຊ່ອຍຄົນນະ ເຮົາຊ່ອຍນີ້ເມື່ອຍໃຈ ເມື່ອຍກາຍ ສ່ຳໃດສ່ຳໜຶ່ງເມື່ອຍ ເຮົາຍັງສູ້ໄດ້ ເຮົາທົນໄດ້. ຄຳວ່າເຮົາ ຄົນທີ່ເຮົາໄປຊ່ອຍ ເຮົາເຮັດ ເຮົາຊ່ອຍແຫຼະ ເຂົາມີຄວາມສຸກ ເຂົາດີໃຈ ເຮົາຊ່ອຍເຂົາ ເຂົາດີໃຈ ເຂົາຮັບເອົາດ້ວຍຄວາມເຕັມໃຈ ແລ້ວກະເຂົາບໍ່ໄດ້ເສແສຮ້ງ ແລ້ວກະເຂົາແບບດີໃຈນະ ເວົ້າງ່າຍໆເນາະ. ເມື່ອຍຢູ່ເຮົາກໍດີໃຈເດ້. ຜູ້ໃຫຍ່ຄືກັນ ເພິ່ນບໍ່ໄດ້ຕ້ອງການເງິນຄຳຄືນເດ້ ໃນ ກັບຄົນທີ່ທຸກຍາກທີ່ເພິ່ນຊ່ອຍ ເພິ່ນແຄ່ເຫັນຜູ້ທີ່ວ່າເພິ່ນຊື້ເຄື່ອງໃຫ້ ເພິ່ນເຮັດເຮືອນໃຫ້ ເພິ່ນສ້າງອັນນັ້ນນີ້ໃຫ້ ແລະ ເປັນຄົນດີ ເພິ່ນສ້າງໃຫ້ຜູ້ນັ້ນນະ ຜູ້ນັ້ນເປັນຄົນດີ ເປັນຄອບຄົວທີ່ບໍ່ຜິດບໍ່ຖຽງກັນ ເປັນຄອບຄົວທີ່ທຸກຍາກຢູ່ ແຕ່ວ່າດຸໝັ່ນ ດຸໝັ່ນ ບໍ່ຜິດກັນ ພຽງແຕ່ວ່າບໍ່ມີໂອກາດ ບໍ່ມີໂອກາດຊິເຮັດຊິສ້າງ ຊິມີເນາະ ແຕ່ວ່າຢູ່ເໝາະໆແມະໆ ເພິ່ນຊ່ອຍມານັ້ນນະ ໂອ້ຍ ເພິ່ນກໍມີຄວາມສຸກເດ້ພີ່ນ້ອງເອີຍເນາະ. ອັນນີ້ຈັ່ງວ່າ ເຮົາຊິຄິດວ່າສຳຄັນໂຕເອງເນາະ ເຮົານີ້ທຸກຍາກນີ້ ເຮົາຕ້ອງກຽມໂຕໄດ໋ເນາະພີ່ນ້ອງເນາະ ເຮົາຕ້ອງກຽມໂຕວ່າເຮົານີ້ ເຮົາຕ້ອງຍອມຮັບວ່າເຮົາທຸກຍາກ ແລ້ວກະເຮົາຕ້ອງດີໃຈ ຄັນມີຄົນຊ່ອຍເຮົາ ແລ້ວເຮົາກໍຕ້ອງແບບວ່າຖ່ອມໂຕລົງເນາະ ຮູ້ບຸນຮູ້ຄຸນຜູ້ໃດທີ່ຊ່ອຍເຮົາ ຊິໜ້ອຍຊິຫຼາຍ ເຮົາກໍດີໃຈ ຄັນເພິ່ນຊ່ອຍເຮົາເນາະ. ເຮົາບໍ່ມີປັນຍາ ເຮົາບໍ່ມີຄວາມສາມາດທີ່ຊິຫາເອງໄດ້ເນາະ ເພິ່ນເວົ້າຫຍັງເຮົາກໍຟັງເນາະ. ກັບອີກຢ່າງ ບໍ່ແມ່ນວ່າເພິ່ນຊິແນະນຳເຮົາໄປໃນທາງທີ່ຊົ່ວ ເພິ່ນຊ່ອຍເຮົາແນະນຳໄປໃນທາງທີ່ດີເບິດເນາະ. ເຮົາຕ້ອງຍອມຮັບວ່າເຮົານີ້ ບໍ່ມີແຫຼະ ທຸກຍາກເນາະ ກະຊິຮັກສາໄວ້ໂຕໃດທີ່ເພິ່ນໃຫ້ເນາະ ຊິບໍ່ຮັບປາກແລ້ວ ຊິບໍ່ເຮັດໃຫ້ມັນເຫ່ຍ ມັນເສຍ ມັນຫາຍ ບໍ່ໃຫ້ໃຜເຮັດໃຜຕ້ອງເນາະ. ຕໍ່ໃຫ້ລູກເຕົ້າເຮົາເປັນຈັ່ງໃດກະ ເຮົາຊິຮັກສາເດ້ ສ່ຳຊີວິດ ກໍວ່າໄປເນາະ. ຜູ້ໃຫຍ່ເພິ່ນກໍດີໃຈພີ່ນ້ອງ ຄັນໄດ້ຍິນແບບນັ້ນເນາະ. ອັນນີ້ບໍ່ແມ່ນວ່າແຕ່ບາງເຂດໃດ ທຸກເຂດເນາະ ຂ້ອຍບອກໄວ້ເລີຍວ່າທຸກເຂດ ທຸກແຕ່ລະຄອບຄົວເນາະ ຖ້າວ່າເພິ່ນຊ່ອຍນະ ເພິ່ນຢາກເຫັນແຄ່ສ່ຳນີ້ເນາະ ແລະຂ້ອຍເຊື່ອວ່າບໍ່ມີຜູ້ໃຫຍ່ທ່ານໃດ ບຸກຄົນໃດເນາະ ລວມເຖິງ FC ທຸກຄົນ ຫຼືວ່າລວມເຖິງຂ້ອຍ ທີ່ວ່າ ເຮົາຊິຢາກຊ່ອຍບໍ່ ຢາກສະໜັບສະໜູນບໍ່ ຄົນທີ່ຊ່ອຍໄປ ຖ້າວ່າບໍ່ໄດ້ໃຈ ເຂົາກໍຮ້າຍກໍດ່າເນາະ. ແບບວ່າ ຖ້າເຮົາຊ່ອຍ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ເວົ້າລວມໆ ກໍຢາກຊ່ອຍຄົນທີ່ ໜຶ່ງ ຄົນດີ ສອງ ກໍມີຄຸນສົມບັດເນາະ ຮູ້ຈັກຜູ້ໃຫຍ່ເດັກນ້ອຍ ຮູ້ຈັກຈ້າວ ຮູ້ຈັກໂດຍເນາະ ເວົ້າຈາເນາະ. ສ່ຳນັ້ນແຫຼະພີ່ນ້ອງ ຈັກຊິວ່າຈັ່ງໃດ. ແຕ່ສ່ວນເລື່ອງພະເອກນາງເອກ ກໍບໍ່ຮູ້ຊິຈຸດຈົບຈັ່ງໃດ. ຄິດວ່ານາງເອກຕອນນີ້ນີ້ເລີ່ມປ່ວງແລ້ວພີ່ນ້ອງ ໄດ້ຍິນຂ່າວແວ່ວໆ ມາວ່າປ່ວງແລ້ວເນາະ. ຕອນນີ້ນາງເອກນະເລີ່ມປ່ວງ ເລີ່ມຍ່າງ ຍ່າງເບິດມື້ເນາະ ຍ່າງຫຼົບໄປຫຼົບມາແຫຼະ ພາຍກະຫຍັງກະຕ່າ ພາຍກຸບ ຍ່າງໄປນານ້າບ່າວ ກັບໄປກັບມາ ແລ້ວກໍມາແວະເຮືອນຂ້ອຍເນາະ ແວະເຮືອນຂ້ອຍ ແລ້ວກໍຍ່າງອອກຍ່າງເຂົ້າ ແຕ່ວ່າບໍ່ໄດ້ເຂົ້າໃນເຮືອນດອກ ຍ່າງ ວ່າເພິ່ນຍ່າງອອກໄປບ້ານຫັ້ນນະ ຍ່າງກັບໄປກັບໄປກັບມາ ຫຼົບໄປຫຼົບມາເນາະ ເລີ່ມແລ້ວ ເອີຍ ພີ່ນ້ອງເອີຍ. ກະບໍ່ແມ່ນຜູ້ໃຫຍ່ເປັນຄົນເຮັດເນາະ ແລ້ວກະບໍ່ແມ່ນ FC ເປັນຄົນເຮັດ ແລ້ວກະບໍ່ແມ່ນຂ້ອຍເປັນຄົນເຮັດເລື່ອງລາວໃຫ້ມັນແຕກ ໃຫ້ມັນເພແບບນີ້ ໃຫ້ທຸກຄົນຄິດເອົາເນາະ ວ່າເປັນຍ້ອນຫຍັງເນາະ. ແຕ່ວ່າຕອນນີ້ນາງເອກໃກ້ແຫຼະພີ່ນ້ອງເນາະ ກໍບໍ່ຮູ້ວ່າມື້ໃດຊິເພ. ສ່ຳນີ້ເດີທຸກຄົນເດີເນາະ ດຽວຄລິບນີ້ກະຝາກໄວ້ສ່ຳນີ້ ມາເວົ້າມາເລົ່າສູ່ຟັງພີ່ນ້ອງເອີຍເນາະ. ແລ້ວກໍເປັນກຳລັງໃຈໃຫ້ເນາະ ບໍ່ໄດ້ວ່າອອກມານີ້ ບໍ່ໄດ້ວ່າຕອກຢ້ຳ ຫຼືວ່າແມ່ນຫຍັງດອກ ດູຖູກແມ່ນຫຍັງເດ້ພີ່ນ້ອງເອີຍ ບໍ່ໄດ້ມີເຈດຕະນາ ແຄ່ວ່າເລື່ອງນີ້ກໍສອນໃຫ້ຄົນຮູ້ເດ້ ສອນໃຫ້ທຸກຄົນຮູ້ວ່າ ການທີ່ເຮົາບໍ່ສຳນຶກ ບໍ່ຮູ້ຈັກບຸນຄຸນຂອງຜູ້ຫຼັກຜູ້ໃຫຍ່ຊ່ອຍນີ້ ຜົນສຸດທ້າຍກະມັນບໍ່ມີຫຍັງດີເນາະ. ໂອເຄພີ່ນ້ອງ ຂໍໃຫ້ພໍ່ໆ ແມ່ໆ ໝູ່ເພື່ອນ ທີ່ເບິ່ງທີ່ຊົມຄລິບນີ້ເບິດທຸກຜູ້ທຸກຄົນ FC ທຸກທ່ານ ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ບຸນຮັກສາເທວະດາຄຸ້ມຄອງເດີພີ່ນ້ອງ. ຂໍຂອບໃຈ ສະບາຍດີທຸກຄົນ.